ຕົວນີ້ຍັງຈຸກຢູ່ບໍ່? ເວລາເຮົາຕີງລະເຈັບ ບັດເຮົາຕີງລະເຈັບ. ຫຼາຍນອນບໍ່ຫຼັບສອງມື້ສາມມື້ ນອນບໍ່ຫຼັບບໍ່? ນອນບໍ່ຢາກຫຼັບ ເວລາກາງຄືນມານີ້ມັນນອນຍາກ. ໂດຍ. ພີ່ນ້ອງ FC ຕອນນີ້ທາງນ້ອງເພິ່ນຢູ່ຂ້າງໃນແລ້ວເດີພີ່ນ້ອງເດີ. ໃສ່ນ້ຳເກືອ ໃຫ້ນອນພັກ ຫຼືວ່າໃຫ້ເມືອນອນເຮືອນ? ພັກຜ່ອນກ່ອນໜ້ອຍໜຶ່ງ ໃຫ້ມາພັກຜ່ອນແລ້ວຈັ່ງຟັງເບິ່ງ ບໍ່ມີອາການແນວໃດເຮົາຈັ່ງເມືອ ເມືອມັນແພ້ຢາຫຍັງມາມັນຊິຍາກ. ອໍ ເພິ່ນລົງເບິ່ງກ່ອນຈັກໜ້ອຍໜຶ່ງ ໃຫ້ມັນອັນນັ້ນກ່ອນ ເມືອ. ອັນໜຶ່ງ ໂດຍ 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 ເອົາໄວ້ກັບເບິ່ງອາການກ່ອນເນາະ. ດຽວຊິຢ້ານເກີດແພ້ຫືດແພ້ຢາມາແລ້ວ ດຽວຊິນັ້ນເນາະ ຂໍໃຫ້ເພິ່ນແກ້ໄຂ. ຖົງຜູ້ໃຫຍ່ໜຶ່ງພໍແຮງເນາະ ພຸ້ນຄຳພຸ້ນ ເບິ່ງເຂົາໄດ້ພຸ້ນ. ຄຳພຸ້ນພີ່ນ້ອງເອີຍ. ບໍ່ຄ່ຳດອກ ກໍເປັນເກັ່ງສ່ຳໃດສ່ຳໜຶ່ງກໍນັ້ນແລ້ວຕິ. ໄວຢູ່ ໄວຢູ່ເນາະ ລອງເບິ່ງ ຊົ່ວໂມງໜຶ່ງກໍບໍ່ໄດ້ຫຼາຍໆ ໄວຢູ່. ເພິ່ນເອົາຫຍັງແດ່ເນາະ ມີແຕ່ສັກສະໂລມແມ່ນບໍ່? ສັກມາແລ້ວ ເພິ່ນວ່າແນວໃດຊະ? ກ້າມເນື້ອອັກເສບ ກ້າມເນື້ອ ກ້າມເນື້ອອັກເສບ ມັນເຮັດໃຫ້ເຮົາເມື່ອຍບໍ່? ເຈັບ ໂອ້ ເຈັບ ແບບວ່າເຈັບເອິກນີ້ຕິ? ເພິ່ນວ່າກ້າມເນື້ອ ກ້າມເນື້ອອັກເສບເນາະ. ເຈາະສະຫວັນເລື້ອຍບໍ່ເນາະ? ຕຸ້ມໆເນາະ. ຍໍປູນ ຍໍປູນບໍ່? ອໍ ຍໍປູນໜັກເນາະ. ໂຍ ເວົ້າແບບນີ້ກໍຄືວ່າເກັ່ງອີ່ຫຼີຊະເນາະ ຄົນທີ່ເຂົາເຈົ້າເປັນພະນັກງານນະເນາະ ເອົາຊຸມື້ ເອົາຊຸມື້. ເອົາເບິ່ງໄປຊັ້ນພີ່ນ້ອງ FC. ຕົວນີ້ຢູ່ສຸກສາລາເນາະ ສຸກສາລາຢູ່ໃກ້ໆບ້ານນີ້ແຫຼະ. ມີແຕ່ວ່າເບິ່ງຊົມບັນຍາກາດໄປນຳກັນ. ຕົວນີ້ຍັງຈຸກຢູ່ບໍ່? ເວລາເຮົາຕີງລະເຈັບ ບັດເຮົາຕີງລະເຈັບ. ຫຼາຍນອນບໍ່ຫຼັບສອງມື້ສາມມື້ ນອນບໍ່ຫຼັບບໍ່? ນອນບໍ່ຢາກຫຼັບ ເວລາກາງຄືນມານີ້ມັນນອນຍາກ. ໂດຍ. ເຮີ້ຍເນາະ. ສະຫຼົບຕົວນີ້ບໍ່ເຄີຍໃສ່ຈັກເທື່ອ. ຄືແດງຕ່ອງໆຢູ່ເນາະ ຄືເຫຼືອງຕ່ອງໆຢູ່ຫວາ ສີນີ້ນ້ອງບໍ່ເຄີຍໃສ່. ໃສ່ ເອີ້ນວ່າໃສ່ນ້ຳເກືອ ນ້ຳເກືອບໍ່ເພິ່ນເອີ້ນ? ໃສ່ຖົງ ໂອ້ ນີ້ພີ່ນ້ອງເອີຍ ໃສ່ ຄົນມາຊື້ເນາະ ມີຄົນມາຊື້ຫືດຊື້ຢາ. ເພິ່ນປະຈຳການຕະຫຼອດເລີຍນີ້ເນາະ ແມ່ນບໍ່? ແມ່ນ. ຢູ່ບ້ານນະບໍ່ຄ່ອຍເດ້ ເປັນປະຈຳເລີຍ ກາງຄືນ ຄືນມາກໍໄດ້ ກາງຄືນກໍຢູ່ເນາະ ອາດຈະ ເປັນແຕ່ໂຮງໝໍນ້ອຍເດ້. ໂຮງໝໍນ້ອຍເຂດວົງເວຍ ອາດຈະເປັນ ມັນເປັນອັນນ່າ ເສັ້ນທາງເນາະ ເສັ້ນທາງຫຼາຍບ້ານນະນະ ມັນສາມາດເຮັດໃຫ້ບ້ານນັ້ນບ້ານນີ້ມາໄດ້ເນາະ. ຄືບ້ານເຮົາບັດສະເພາະບ້ານ ບັດສະເພາະບ້ານນະ ມັນ ເຂົາເຈົ້າບໍ່ຄ່ອຍຢູ່ປານໃດ. ຮູ້ສຶກວ່າສ່ຳໂຮງໝໍນ້ອຍໂລດແຫຼະ ອັນນີ້ເນາະ ໂຮງໝໍໂລດແຫຼະ. ແມ່ນ. ໄປເບິ່ງມາກໍມັນຄືວ່າ ຄືໃຫຍ່ຢູ່ເດ້ ເບິ່ງໄປເບິ່ງມານີ້ເນາະ. ເອົາ ມີແຕ່ວ່າທາງແພດເພິ່ນໃຫ້ຟັງເບິ່ງເນາະ ຟັງເບິ່ງອາການພີ່ນ້ອງເອີຍ. ນັ້ນແຫຼະ ຈັກໜ້ອຍຢ້ານມັນແພ້ເນາະ ຢ້ານແພ້ຫືດແພ້ຢາ ເພິ່ນໃຫ້ອັນນ່າພັກຜ່ອນເບິ່ງກ່ອນວ່າຊັ້ນ. ຊົາໄວໆເນາະ ເຮືອນຍັງບໍ່ທ່ອງຊິແລ້ວໄດ໋ເນາະ. ແຕ່ວ່າມື້ນີ້ທາງອ້າຍເອງກໍສັ່ງຂອງມາພ້ອມເພີ່ມອີກເດ້ ຂອງເຈົ້າມື້ນີ້ໄດ໋. ສັ່ງຂອງມາເພີ່ມໃຫ້ນ້ອງຊາຍຫຼ້າ ພີ່ນ້ອງເອີຍ ແຕ່ວ່າເຈົ້າຂອງເຮືອນເພິ່ນບໍ່ໄຫວແລ້ວເນາະ. ເຊົາໄວໆເນາະ. ເອົາເບິ່ງໄປນຳກັນຊະພີ່ນ້ອງເອີຍ. ເອົາ ມີແຕ່ດຽວພັກຜ່ອນເດີ ເຈົ້ານ້ອງ. ດຽວອອກໄປຄຸຍນຳ FC ກໍຢູ່ຂ້າງນອກກ່ອນເນາະ. ມີແຕ່ຊິໃນນີ້ແຫຼະພີ່ນ້ອງເອີຍ. ບັນຍາກາດທາງບ່າວຄຳເນາະ ບ່າວຄຳກັບບ່າວຊຽງນາຖ້າຢູ່ພຸ້ນ ເພາະວ່າບ່າວຈິດສັ່ງຂອງ ສັ່ງຂອງແດ່ ສັ່ງຂອງໃຫ້ທາງນ້ອງໆເພິ່ນ. ໂດຍ ພີ່ນ້ອງເອີຍ ບັນຍາກາດກະຮ້ອນອີ່ຫຼີເນາະ. ເອົ້າຄັກເອົ້າແນ່ອີ່ຫຼີເນາະ. ໂອ້ຍ ໂພດໂພອີ່ຫຼີ ຮ້ອນ ຮ້ອນຫຼາຍແມ່ເອີຍ. ກາງຄືນເພິ່ນກໍຢູ່ອັນນີ້ເນາະ. ແມ່ນ. ກາງຄືນກໍຢູ່ ກາງເວັນກໍຢູ່ ກາງເວັນກໍຢູ່ ເສົາອາທິດຕະຫຼອດເລີຍ ຕະຫຼອດເລີຍ. ບໍ່ມີເວລາ ໃຫຍ່ເດ້ພີ່ນ້ອງ ຍອມຮັບວ່າໃຫຍ່ ເພິ່ນເຮັດຫຼາຍຫ້ອງອີ່ຫຼີນີ້ເນາະ. ໂດຍ. ນອນພັກຜ່ອນ ນອນພັກເລີຍຫັ້ນນະ ວ່າແລ້ວກໍເນາະ. ຖ້າຫາກວ່າເປັນບາງເຂດທີ່ວ່າເພິ່ນຢາກໃຫ້ຢູ່ກໍຢູ່ເນາະ ອັນນີ້ເນາະ. ນັ້ນແຫຼະພີ່ນ້ອງເອີຍ ວ່າຊິເປັນເນາະ ວ່າຊິເປັນ ເປັນບາດດຽວອັນນີ້ ແຄ່ນີ້ແຕ່ບໍ່ເປັນຫຍັງວ່າຢູ່. ບໍ່ໄດ້ບອກພໍ່ບອກແມ່ ຄັນບໍ່ດີລະ ຄັນບໍ່ດີຕິ. ແມ່ນ. ເອີ ຄັນບໍ່ດີບໍ່ໄດ້ບອກເດ້. ເອີ ອັນນີ້ເມື່ອຍແຮງກໍເລີຍຈະບອກ. ຈົນບໍ່ໄຫວເນາະ ຈົນບໍ່ໄຫວພຸ້ນແຫຼະ. ສ່ຳໃດສ່ຳໜຶ່ງບໍ່ໄດ້ບອກດອກວ່າຊັ້ນ. ເຈັບສ່ຳໃດສ່ຳໜຶ່ງເວ້ນ ມັນບອກວ່າເຈັບສອງຄືນສາມຄືນແລ້ວນອນຍາກ ມັນບອກ ເຈັບຮຸມໆຢູ່ ເຮົາບໍ່ໄດ້ເຄີຍບອກ ຫາກໍມາເວົ້າມື້ນີ້ແຫຼະ. ໂອ້ ມັນເຈັບນຳກະຈົງກະໂຕ ມັນຢາກນອນຍາກເດ້ ນອນຍາກ. ໄປນັ້ນແຫຼະພີ່ນ້ອງ ມັນເຈັບກໍຊວນໄປກວດໄປຫຍັງແຫຼະ ນີ້ບໍ່ບອກ. ເນາະ ທາງເບິ່ງບັນຍາກາດໄປນຳກັນ FC ທຸກທ່ານ ວ່າຊິເປັນຈັ່ງໃດເນາະ. ເພິ່ນເລືອກເພິ່ນທົ່ວແລ້ວ ຫາກເພິ່ນໃຫ້ຟັງເບິ່ງອາການກ່ອນເນາະ ຖ້າຫາກວ່າ ອາການຈັກໜ້ອຍ ເພິ່ນຢ້ານແພ້ຫືດແພ້ຢາຫັ້ນນະເນາະ. ແມ່ນ. ມີແພ້ກໍເພິ່ນມີຢາແກ້ຢູ່. ຄັນມາຮອດເຮືອນເຮົາແລ້ວບໍ່ຈັກແນວແກ້. ໄປນອນນັ້ນເນາະ ໄປນອນ ອັນນ່າ ໃສ່ສະໂລມ ໄປນອນໃສ່ສະໂລມຢູ່ເຮືອນໂລດພີ່ນ້ອງ. ເອີ ສ່ຳນັ້ນສ່ຳນັ້ນ ກະວ່າຊິໄດ້ຈັ່ງເມືອເນາະ ກໍວ່າບໍ່ເປັນຫຍັງກໍຍັງເມືອ. ເອົາ ນັ້ນແຫຼະພີ່ນ້ອງ FC ເອີຍເນາະ ປະມານນີ້ແຫຼະ ພຸ້ນ ຊ່າງແກ້ວກໍຢູ່ໃນເນາະ ນຳທາງນ້ອງສະຫຼາ. ມື້ນີ້ມາເຕີມໃໝ່ເນາະ. ບຸກວຽກຫຼາຍເດ້. ເອົ້າເນາະ FC ຊິຕົກໃຈແລ້ວວ່າຊັ້ນ. ຈັ່ງໃດບໍ່ຈິດວ່າຊັ້ນເນາະ ຄືເຫັນນ້ອງໆເພິ່ນເຮັດຢູ່ວ່າ ເປັນລະບັດນີ້. ຢູ່ ຂະໜາດລົດລາມັນຍັງຮັກຍັງເພເນາະ. ຄົນຄືກັນແຫຼະເນາະ. ເອົາໂຕ ພີ່ນ້ອງເອີຍເນາະ ຫຼາຍ ເບິ່ງມື້ເນາະ ເຕີບຢູ່ໄດ້ 2-3 ຊົ່ວໂມງພຸ້ນຈັກແມ່ນບໍ່? 4-5 ໂມງແລງເລີຍ ເນາະ ປະມານນັ້ນໄດ໋ ມັນກໍຄ່ອຍຢອດລົງແບບນີ້ຢູ່ພີ່ນ້ອງ. ໃສ່ນ້ຳເກືອ ເປັງລົງຈາກອາຈານນີ້ຊັອກແລ້ວເຮົາເນາະ ເຮົາເປັງລົງແຮງເກີນໄປ ແມ່ນບໍ່ພີ່ນ້ອງເອີຍ? ເພິ່ນເວົ້າຕົວະບໍ່ຈິດ ໃສ່ນ້ຳເກືອໄວ້ວ່າຊັ້ນ ເທື່ອຂີ້ຕຸ້ຍຈັກວ່າຊັ້ນໄດ໋ ໃສ່ບໍ່ຈິດກໍໄດ້ ເບິດໄປ ຊ່ວງເປັນໄຂ້ນະ ປະມານເຈັດແປດຖົງແຫຼະ ຍັງຄືເກົ່າ ຄືເກົ່າຄືເດີມ. ເນາະ ສູ້ໆ ເນາະ ເຊົາໄວໆ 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 ເອົາ ຢູ່ນີ້ກ່ອນເນາະ ພໍ່ແມ່ພີ່ນ້ອງເອີຍ ນີ້ແຫຼະ ມື້ນີ້ວັນນີ້ກະ ເອີຍ ບໍ່ຄາດຄິດເນາະ ເກີດຂຶ້ນກັບທາງນ້ອງ ອັນນ່າ ສາຍຫຼ້າເພິ່ນ ມື້ນີ້ກະ ຊິເອງກໍເລີຍຖືເອົາໂອກາດນີ້ເນາະ ມາ ອັນນ່າ ນັ້ນເພິ່ນເນາະ ມາສົ່ງເພິ່ນ ໃຄກູຂີ່ລົດຈັກວ່າຊັ້ນເນາະ ອັນນີ້ມາທັງພໍ່ທັງແມ່ ໃຄແດ່ໄດ໋ລະເນາະ ພີ່ນ້ອງເອີຍ ແມ່ເພິ່ນກໍມາ ຊ່າງແກ້ວກໍມາ ນີ້ກໍໃຈອີກແບບໜຶ່ງ. ມື້ນີ້ກໍເລີຍວ່າ ເອົ້າ ເນາະ ຊື້ເຄື່ອງຊື້ຂອງແດ່ ມາຝາກມາຕ້ອນ ມາໃຫ້ນ້ອງໆເພິ່ນເນາະ ດຳເນີນການຕໍ່ ບຸກເລີຍຊັ້ນພີ່ນ້ອງເອີຍ ເນາະ ກໍບໍ່ເຖິງວ່າຂັ້ນບຸກຫຼາຍພີ່ນ້ອງເອີຍ ມີແຕ່ວ່າ ເອົ້າ ສູ້ໆເນາະ ຄ່ອຍເຮັດໄປ ໃຄກວ່າບໍ່ມີວ່າຊັ້ນ ຄືວ່າແຫຼະ ຄົນເຮົາເນາະ ພາວະນາທີ່ສຸດພີ່ນ້ອງເອີຍ. ບໍ່ຢາກໃຫ້ເປັນຫັ້ນເປັນນີ້ ເປັນຫັ້ນເປັນນີ້ມາ ໜຶ່ງມາເສຍການເສຍງານ ເສຍເງິນເສຍຄຳ ເສຍເວລາເວລາເນາະ ໂອ້ ຄຳວ່າເປັນນະ ມັນບໍ່ຄັກໂລດພີ່ນ້ອງເອີຍ ຄຳເປັນນະ ແຕ່ວ່າມັນເລືອກບໍ່ໄດ້ເນາະ ມັນເລືອກບໍ່ໄດ້ເດ້ຊະ ຢູ່ນີ້ແຫຼະ ຟັງເບິ່ງ ແມ່ນຂອງເພິ່ນເອົາໄປສົ່ງແລ້ວບໍ່ພີ່ນ້ອງເອີຍ ວ່າຊິຈັ່ງໃດເນາະ ມີຂອງນ້ອງ ອັນນ່າ ສາຍຫຼ້າແດ່ ແລ້ວກະນ້ອງເສືອທອງນຳແດ່ມື້ນີ້ນະ ມີແຕ່ໃຫ້ທາງເຂົາບໍ່ຄຳເພິ່ນເບິ່ງ ລໍເບິ່ງວ່າຊິເປັນຈັ່ງໃດເນາະ ນີ້ກໍໄດ້ ໃຫ້ທາງບໍ່ຄຳເພິ່ນໄດ້ຮັບງານໄວ້ຖ້າວ່າຊັ້ນ ແລ້ວບໍ່ຈິດເອງ ຄັນວ່າຂອງມາແລ້ວກໍຊິອັບເດດໃຫ້ກັບ FC ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງນຳຫຼັງ ພີ່ນ້ອງເອີຍ. ຕອນນີ້ກໍລໍລຸ້ນລໍຊົມໄປເດີພີ່ນ້ອງເດີເນາະ ກ້າມເນື້ອອັກເສບເນາະ ຮູ້ອາການຂອງທາງນ້ອງສາຍຫຼ້າເພິ່ນແລ້ວເດີພີ່ນ້ອງເດີເນາະ ເຈັບເອິກນີ້ເນາະ ເຈັບແບບນີ້ເນາະ ມາຫາແພດຫາໝໍ ເພິ່ນກໍວ່າກ້າມເນື້ອອັກເສບ ຄືເນື່ອງຈາກວ່າເຮົາຍົກປູນຍົກແນວຂອງໜັກຫັ້ນແຫຼະພີ່ນ້ອງເອີຍ ຍົກຢ່າງຕໍ່ເນື່ອງບໍ ຫຼືວ່າຈັ່ງໃດ ຄືເວົ້າແດ່ຫັ້ນແຫຼະ ບັດມັນເປັນເຫເນາະ ເວົ້າຫຍັງກໍຄືແຫຼະພີ່ນ້ອງເອີຍ ເວົ້າຫຍັງກໍຄື ແຄ່ນີ້ແຕ່ບໍ່ເປັນຫຍັງວ່າຊັ້ນເນາະ. ເອົາ ຢູ່ນີ້ແຫຼະພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ໂອ້ຍ ນັ່ງກ່ອນ ນັ່ງກ່ອນ ນັ່ງເຢັນໆ ຊິໄດ້ບັນຍາກາດຍາມແລງເນາະ ມັນກໍຊິແຕກຕ່າງກັນໄດ້ດີນີ້ເນາະ ພໍ່ແມ່ພີ່ນ້ອງເອີຍ. ບໍ່ຄືຍາມໄຮ່ຍາມນາເນາະ ຍາມໄຮ່ຍາມນາພັດວ່າຄືອັນນັ້ນເດ້ ມີສີມີວັນເດ້ ທ້ອງຟ້າກໍໄດ້ ຫຼືວ່າຕົ້ນໄມ້ໃບຫຍ້າກໍໄດ້ເນາະ. ລົດໃຫຍ່ເນາະ ແກ່ອ້ອຍ ປາດ ບັນທຸກໜັກບໍ່ແມ່ນງ່າຍພີ່ນ້ອງເອີຍ ໄປໄດ້ເນາະ ມັນກໍໄດ້ ເຮັດມາສະເພາະອັນນ່າ ລົດບັນທຸກແຮງອີ່ຫຼີອັນນີ້ເນາະ. ລໍ ເບິ່ງລໍຊົມໄປເດີພີ່ນ້ອງເດີເນາະ ລໍເບິ່ງລໍຊົມໄປພຸ້ນແຫຼະ. ດຽວຊິອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງເລື່ອງເຮືອນເລື່ອງຊານ. ມາມື້ນີ້ກໍຍັງບໍ່ທັນໄດ້ຖ່າຍໃຫ້ກັບ FC ໄດ້ເບິ່ງໄດ້ຊົມຄັກແນ່ຊ້ຳນະ ໃນເລື່ອງເຮືອນຊານແປ້ນຂອງທາງນ້ອງໆເພິ່ນກໍໄດ້ ມີແຕ່ມາຖ່າຍປະມານ 10 ນາທີນີ້ ທາງນ້ອງເພິ່ນບອກວ່າ ໂອ້ຍເນາະ ບໍ່ໄຫວແລ້ວ ກະເລີຍມາສົ່ງເນາະ ຍັງບໍ່ທັນໄດ້ຖ່າຍອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມຊ້ຳ. ເຫັນນ້ອງໆເພິ່ນເຮັດກໍຖືວ່າໄວເດ້ພີ່ນ້ອງເອີຍເນາະ ໄວ ຍອມຮັບວ່າໄວພໍສົມຄວນເນາະ ໄວຫຼາຍຈັກເພພີ່ນ້ອງເອີຍ ໂອ້ຍເນາະ ຈັກມີບັນຫາວ່າຊັ້ນເດ້ ຄັນເຮົາເວົ້າໄປແນວນັ້ນເນາະ. ເອົາ FC ເອີຍ ເບິ່ງຊົມບັນຍາກາດໄປນຳກັນເດີ ພໍ່ແມ່ພີ່ນ້ອງເດີ. ແນວນີ້ແຫຼະເນາະ. ພຸ້ນ ທາງແມ່ລາວກໍໄດ້ໄປຊື້ນ້ຳຊື້ໃນ ຢູ່ນີ້ແຫຼະວ່າຊັ້ນ. ພຸ້ນ ໄປເນາະ ຊື້ນ້ຳເຢັນເນາະ ເອົາໄປໃຫ້ນ້ອງໆເພິ່ນເນາະ. ແດດພີ່ນ້ອງເອີຍ ແດດຄັກຕິ. ເບິ່ງອາການໄປ ລໍເບິ່ງລໍຊົມໄປນຳກັນ. ໃຫ້ເພິ່ນເຂົ້າຫ້ອງນີ້ບໍ່? ສຶກກ່ອນ ສຶກກ່ອນ. ຊ່ວງທ່ຽງຊ້ຳເນາະ. ຍັງບໍ່ທັນໄດ້ກິນຮອດເຂົ້າ. ເພິ່ນກິນບໍ່ໄດ້ ເພິ່ນຍັງບໍ່ຢາກ. ເພິ່ນກິນໄດ້ບໍ່ນ້ຳເຢັນ? ໄດ້ ເປັນຫຍັງ? ນ້ຳເຢັນກໍກິນໄດ້ເນາະ. ນ້ຳເຢັນກໍກິນໄດ້ ບໍ່ເປັນຫຍັງ. ມັນບໍ່ມີ ມີຄົນນ້ອຍ ມີຄົນໃຫຍ່ ພໍໄປພໍລົງ. ນັ່ງຢູ່ກໍໄດ້ ເປັນຫຍັງ ນັ່ງກໍໄດ້ ນັ່ງແລ້ວມັນເມື່ອຍບໍ່? ຍັງເຊັກຂອງຢູ່ພີ່ນ້ອງເອີຍ ຍັງເອົານ້ຳເກືອລົງຢູ່ເນາະ ຍັງບໍ່ທັນໄດ້ນັ້ນເທື່ອ. ມີແຕ່ວ່າທາງບໍ່ຈິດເອງກໍ ເອົາ ຊິປະມານນີ້ແຫຼະ ຊິໄດ້ອັບຄລິບລົງໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ຕອນນີ້ວັນນີ້ ມື້ນີ້ມາຫາທາງທ່ານໝໍເພິ່ນໃນເລື່ອງນ້ອງເພິ່ນບໍ່ສະບາຍ ມື້ນີ້ກໍໄດ້ພີ່ນ້ອງເອີຍ ບໍ່ໄຫວແລ້ວລະ. ເລື່ອງການເຮັດວຽກເຮັດງານມື້ນີ້ ຢ້ານໄດ້ຢຸດຢູ່ມື້ນີ້ ຢ້ານບໍ່ໄດ້ໃຫ້ເຮັດຢູ່ພີ່ນ້ອງເອີຍ. ເອົາ ພຸ້ນແຫຼະ ເຄື່ອງຂອງຕ່າງໆ ຖ້າຫາກວ່າມາແລ້ວກໍດີພີ່ນ້ອງເອີຍ. ດຽວຊິໄດ້ໃຫ້ກັບນ້ອງໆເພິ່ນດຳເນີນການເລີຍວ່າຊັ້ນຫັ້ນນະ ພີ່ນ້ອງ FC. ໄປຊັ້ນເນາະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ.